ສະບາຍດີເນາະພີ່ນ້ອງເຮົາ ຢູ່ຄາບເຈົ້າຊ້າງຊາຍເນາະ. ຄລິບນີ້ເຮົາກໍຊິມາຕໍ່ວຽກງານເຮົາຄືເກົ່າໃນມື້ນີ້ເນາະ. ລັບລົດໄຖນາເດີນຕາມ ດັດແປງເປັນນັ່ງຂັບຂອງຄ້າຍຊ້າງຊາຍເອງເນາະ. ກະດຽວເຮົາຊິມາເຮັດຫຍັງແດ່ ດຽວໄປເບິ່ງນຳກັນເນາະ. ມື້ນີ້ເຮົາກໍຊິມາເຮັດໂຕນີ້ເນາະ ຄືເກົ່າ ມາຜ່ານີ້ເນາະ ຜ່າໃຫ້ມັນເປັນຮ່ອງເນາະ ເພື່ອເຮົາສະໄລໄປສະໄລມາ ເວລາເຮົາຢາກເຄັ່ງໂສ້ເນາະ ເພາະວ່າໂຕນີ້ມັນຊິຢູ່ຈັ່ງຊີ້ເນາະ ຢູ່ຈັ່ງຊີ້ ເວລາເຮົາຢາກເຄັ່ງເຟືອງໂສ້ ເຄັ່ງເຟືອງໂສ້ທີ່ເຮົາໃສ່ຢູ່ນຳໂປ່ງນີ້ ກໍແມ່ນເຮົາສາມາດໝາຍນັອດ ແລະ ຫຍັບໄປມາໄດ້ເນາະ. ຫຼືວ່າພີ່ນ້ອງເຮົາທ່ານໃດທີ່ຢາກເຮັດຕາມເນາະ ກໍເບິ່ງຕາມຄລິບຊ້າງຊາຍເຮັດໄດ້ເນາະ ເພາະວ່າຊ້າງຊາຍກໍຊິໄດ້ຖ່າຍຄລິບລົງຄູ່ມື້ແຫຼະ ເຖິງວ່າຈະເຮັດມື້ລະໜ້ອຍກໍຊິຖ່າຍລົງໄວ້ໃຫ້ພີ່ນ້ອງເຮົາເບິ່ງນຳກັນ. ເມື່ອຄືນນີ້ກໍຝົນຕົກເນາະ ປຽກ ພື້ນປຽກ ແຜ່ນເຫຼັກເຮົາປຽກເນາະ ຝົນຕົກ ແຕ່ວ່າທ້ອງຟ້າເຮົາແຈ້ງດີເນາະມື້ນີ້ ທ້ອງຟ້າແຈ້ງດີ. ວຽກງານເຮົາກໍຊິປະມານນີ້. ມື້ນີ້ຜ່າຕົວນັ້ນເນາະ ຜ່າໃນສ່ວນຂອງຕົວນີ້ໄວ້ ແລ້ວກະຊິໄດ້ຈອດເນາະ ຈອດນັອດຫາຍໃຈເນາະ ໃສ່ບຸເຟືອງທ້າຍຕົວນີ້. ແຕ່ຍັງໄປບໍ່ຫຼາຍເທື່ອ. ດຽວມາຖ່າຍອີກບາດໜຶ່ງ ເວລາເຮົາເຮັດແລ້ວ. ສຳລັບຕອນເຊົ້າເຮົາເນາະ ຕອນເຊົ້າມື້ນີ້ຂອງເຮົາ ແມ່ນຊ້າງຊາຍໄດ້ຈອດຕົວນີ້ໃສ່ລະ ໃສ່ກັບເຜົາໜ້າເຮົາລະ ບໍ່ແມ່ນເຜົາໜ້າເນາະ ເຜົາຊິຂັບເຄື່ອນເຜົາໜ້າເນາະ ຈອດບ່ອນຢູ່ມັນໃສ່ຮຽບຮ້ອຍລະ. ດຽວຍັງເຈ້ຍເກັບລາຍລະອຽດເນາະ ເຮົາກໍຊິມາຕິດຕັ້ງໃສ່ແຜ່ນເພດຕົວນີ້ເນາະ ແຜ່ນເພດຕົວນີ້ ແຜ່ນເພດຕົວນີ້ຊິຢູ່ບ່ອນນັ້ນ ຢູ່ບ່ອນ ຢູ່ກ້ອງຄັນຊີລົດໄຖນີ້ເນາະ ຢູ່ບ່ອນນີ້ເນາະ ຢູ່ຈັ່ງຊີ້. ຊິຢູ່ນີ້ເນາະ ແຜ່ນຕົວນີ້ຊິຢູ່ນີ້ ເພື່ອຕິດຕັ້ງຕົວນັ້ນ ແລ້ວກະຊ້າງຊາຍເຮັດເປັນຊ່ອງວ່າງເນາະ ເພື່ອໃຫ້ເວລາເຄັ່ງເຟືອງໂສ້ ໃຫ້ເຄັ່ງໄດ້ເນາະ. ຄາບເຊົ້າເຮົາກໍຊິປະມານນີ້ເນາະ ໃນສ່ວນຂອງວຽກຄາບເຊົ້າເຮົາກໍຊິໄປມື້ລະໜ້ອຍ. ມື້ນີ້ກະທ້ອງຟ້າອາກາດເປັນຄຶ້ມໆ ບໍ່ຮ້ອນຫຼາຍ ພໍດີຢູ່ສ່ຳນີ້ ບໍ່ຮ້ອນຫຼາຍ. ດຽວຖ້າຈອດຕົວນີ້ແລ້ວ ແລ້ວກະເຮົາໄປຈັບຕິດໃສ່ກັບແຜ່ນເພດຕົວນັ້ນ ແລ້ວກະເຮົາກໍຈອດຕິດກັບໂຄງລົດໄຖເນາະ ຕິດໂຄງລົດໄຖແລ້ວ ແລ້ວກະຈັ່ງຊິມາມ້າງຫົວໝູອອກເນາະ ມ້າງເຟືອງທ້າຍນີ້ອອກມາ ກວດເຊັກເນາະ ຕິດກາວດີໆເນາະ ບໍ່ໃຫ້ມັນຮົ່ວ ຄືນີ້ມັນຮົ່ວເນາະ ຮົ່ວ ມັນຮົ່ວ ຕິດກາວດີໆ ແລ້ວກະຈັ່ງຊິໄດ້ປະກອບໃສ່ໃໝ່ ແລ້ວກະດຽວເຮົາມາຕິດຕາມນຳກັນ ໃນຄາບແລງມື້ນີ້ ເຮົາຊິເຮັດວຽກເຮົາໄປໄດ້ສ່ຳໃດ. ມາສະຫຼຸບວຽກຮອບແລງເຮົາເນາະ ຂອງມື້ນີ້ ຖືວ່າ ຕິດຕັ້ງແລ້ວລະ ສຳລັບໂປ່ງໜ້າເຮົານີ້ເນາະ. ໂອ້ ບໍ່ແມ່ນ ໂປ່ງທີ່ໃຊ້ຂັບເຄື່ອນໂປ່ງໜ້າ. ດຽວເວົ້າບໍ່ຜິດກະພີ່ນ້ອງຊິເຂົ້າໃຈຜິດເນາະ. ໂປ່ງທີ່ໃຊ້ຂັບເຄື່ອນໂປ່ງໜ້າເຮົາ ກະຖືວ່າແລ້ວລະ ໃຊ້ຂັບເຄື່ອນໂປ່ງໂຕນີ້ເນາະ. ຖືວ່າມື້ນີ້ຕິດຕັ້ງສຳເລັດລະ. ຫຼັງຈາກມື້ໜ້າເຮົາຈັ່ງຊິມາມ້າງເອົາເຟືອງທ້າຍອອກມາເນາະ, ມ້າງເອົາເຟືອງທ້າຍອອກມາ ແລ້ວກະມາກວດເຊັກຕື່ມ ກວດເຊັກຄວາມລະອຽດຕື່ມ ແລ້ວຈັ່ງວັດແທກຫາຮອບສະເຕີງ ຫຼືວ່າເຟືອງໂສ້ມາໃສ່ເນາະ ຊິປະມານນີ້ເນາະ. ຖືວ່າສຳເລັດລະມື້ນີ້ ຕິດຕັ້ງໃສ່ສຳເລັດລະ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ.